ກາບສະບາຍດີພີ່ນ້ອງປ້ອງປາຍກັນເບິດສູ່ຄູ່ສູ່ຄົນ. ຕອນນີ້ເຮົາກະຢູ່ແຖວເຂດທາງໜ້າຕະຫຼາດອົກຊີທຸກຄົນ, ເຊິ່ງວ່າໃນຄລິບນີ້ເຮົາກະຊິພາທຸກຄົນຂີ່ລົດເລາະເບິ່ງເລາະຊົມຖະໜົນສາຍນີ້ເນາະ, ເຊິ່ງວ່າເປັນຖະໜົນທີ່ວ່າກຳລັງກໍ່ສ້າງໃກ້ຈະສຳເລັດແລ້ວທຸກຄົນ, ກະຄືເສັ້ນທາງທີ່ມີການກໍ່ສ້າງຈາກສີເກີດເຖິງສີໄຄເນາະ. ເຊິ່ງວ່າມື້ນີ້ບ່າວແມນໄຊກະມີໂອກາດເດີນທາງມາທາງນີ້ ກະເລີຍຊິພາທຸກຄົນເລາະເບິ່ງເລາະຊົມເນາະ, ຂີ່ລົດຂາກັບນີ້ພາທຸກຄົນເລາະຊົມເລີຍເນາະ ເສັ້ນທາງນີ້. ເຊິ່ງວ່າຕອນນີ້ກະຖືວ່າການກໍ່ສ້າງກະຄ່ອນຂ້າງວ່າໃກ້ຈະສຳເລັດແລ້ວເນາະ. ນີ້ກະຖືວ່າເປັນສາມແຍກທາງເຂົ້າຕາດມູນເນາະ ທາງຂວາມືຫວ່າງກີ້ນີ້ເນາະ. ນີ້ເຮົາກະຖືວ່າມາຮອດໃນແຖວນີ້ ກະຖືວ່າເພິ່ນກະໄດ້ແຕ້ມເສັ້ນຈະລາຈອນແລ້ວເນາະ ບ່ອນນີ້ຕິດເສົາໄຟເຍືອງທາງ ກະຖືວ່າສຳເລັດແລ້ວເນາະ. ຈາກທີ່ວ່າເຮົາເຂົ້າມາຕັ້ງແຕ່ຫົວມຸມຖະໜົນເນາະ ຕັ້ງແຕ່ຈຸດທີ່ວ່າເພິ່ນກໍ່ສ້າງເນາະ. ສຳລັບເສັ້ນທາງນີ້ກະເປັນໂຄງການທີ່ກໍ່ສ້າງຄວາມຍາວຂອງເສັ້ນທາງປະມານ 7.5 ກິໂລເນາະ ສຳລັບສະເພາະໂຄງການນີ້ເນາະ ໂດຍໃຊ້ທຶນກໍ່ສ້າງປະມານ 10 ລ້ານໂດລາເນາະທຸກຄົນ, 10 ລ້ານໂດລາສະຫະລັດ. ແລະ ຕອນນີ້ກະຖືວ່າຄ່ອນຂ້າງວ່າ ຖ້າປະເມີນຈາກສາຍຕາທີ່ເຮົາເຫັນນີ້ ໜ້າຈະປະມານ 90 ເປີເຊັນແລ້ວເນາະທຸກຄົນ. ຍັງອີກໜ້ອຍດຽວກະໜ້າຈະສຳເລັດມອບຮັບແບບ 100 ເປີເຊັນເນາະ. ແຕ່ວ່າເຮົາກະຊິສັງເກດເຫັນວ່າ ກາງຂອງຖະໜົນເນາະ ຈະເປັນເສົາໄຟເຍືອງທາງແບບໂຊລາເຊວເນາະ, ແບບໂຊລາເຊວ ຖືວ່າເປັນໄຟທີ່ວ່າແບບຮັບແສງແດດເນາະ, ຮັບແສງຕາເວັນ ກະສາມາດປະຢັດຄ່າໄຟໄດ້ເນາະ. ແຕ່ວ່າຂໍ້ເສຍກະຄື ເວລາເພກະຊິໄດ້ປ່ຽນແບັດເຕີຣີເນາະ, ກະຊິໃຊ້ໄດ້ຢູ່ປະມານ 3-4 ປີເນາະ. ສຳລັບແບັດນີ້ກະຖືວ່າຕ້ອງໄດ້ປ່ຽນເນາະ, ຈາກເຫັນຫຼາຍໆຖະໜົນໃນວຽງຈັນທີ່ກໍ່ສ້າງ ກະຖືວ່າມີຫຼາຍຖະໜົນທີ່ວ່າໃຊ້ເປັນຫຼັກໄຟໂຊລາເຊວແບບນີ້ເນາະ. ກະຖືວ່າຂໍ້ເສຍກະໄດ້ປະມານ 4 ປີ ກະຊິໄດ້ປ່ຽນເນາະ, ຊິໄດ້ປ່ຽນແບັດກັບໜ້າຈະແຜງໂຊລາເຊວຫັ້ນເນາະ. ບາງອັນກະປ່ຽນແບັດ ບາງອັນກະປ່ຽນແຕ່ແຜງເນາະທຸກຄົນ. ແລະ ບາງຊ່ວງບາງຕອນຂອງຖະໜົນນີ້ ເຮົາກະຊິເຫັນວ່າເພິ່ນກະ ບາງບ່ອນກະກຳລັງແຕ້ມເສັ້ນໃໝ່ໆເລີຍເນາະ, ຈາກທີ່ບ່າວແມນໄຊຂີ່ລົດກາຍມານີ້ກະ ເຊິ່ງວ່າເສັ້ນທາງນີ້ກະຖືວ່າຫຼາຍຄົນກະແບບລຳບາກກັນຫຼາຍປີເນາະ ຖ້າລໍຖ້າຖະໜົນເສັ້ນນີ້. ຖືວ່າຕອນນີ້ກະໃກ້ຈະສຳເລັດແລ້ວເນາະ, ກະຊິເຮັດໃຫ້ຜູ້ທີ່ອາໄສຢູ່ສອງຂ້າງທາງນີ້ສະດວກສະບາຍກັນຂຶ້ນເນາະ, ຈະບໍ່ໄດ້ມາຫຍຸ້ງຍາກແບບທົນກັບຂີ້ຝຸ່ນຄືແຕ່ກ່ອນ. ຄືແຕ່ກ່ອນນີ້ກະຖືວ່າຫຼາຍໆຄົນນີ້ກະໄດ້ທົນລຳບາກກັບຂີ້ຝຸ່ນຫຼາຍເນາະ. ນີ້ກະຖືວ່າເປັນຕະຫຼາດໜອງໜ້ຽວເນາະ ທີ່ເຮົາເຫັນຂວາມືເມື່ອກີ້ນີ້. ສອງຂ້າງທາງນີ້ເຮົາຊິສັງເກດເຫັນວ່າຄ່ອນຂ້າງວ່າມີບ້ານເຮືອນ ແລະກະຮ້ານຄ້າໜາແໜ້ນຕະຫຼອດສາຍທາງເລີຍ. ຖືວ່າຖ້າວ່າຖະໜົນເສັ້ນນີ້ສຳເລັດນີ້ກະ ຫຼາຍໆຢ່າງນີ້ກະເລີ່ມຈະຄຶກຄື້ນຂຶ້ນມາເນາະ. ເພາະວ່ານີ້ກະເປັນຖະໜົນສາຍຫຼັກເຂົ້າສູ່ຕົວເມືອງເນາະ, ເຊິ່ງວ່າເດີນທາງຈາກຖະໜົນເລກທີ 13 ເໜືອ ເຊື່ອມຕໍ່ຖະໜົນສາຍນີ້ໄປບັນຈົບກັບຖະໜົນສຸພານຸວົງເນາະ, ສາມາດຂຶ້ນໄປພຸ້ນແຫຼະ ຂີ່ຊື່ໆໄປເລີຍ ສາມາດອອກໄປວັດສີເມືອງໄດ້. ຂຶ້ນໄປວັດສີເມືອງ ອອກໄປສູ່ຖະໜົນທ່າເດື່ອ ສຳລັບຖະໜົນສາຍນີ້ ແລ້ວກະຈະຜ່ານສະໜາມບິນວັດໄຕ ຖືວ່າເປັນສະໜາມບິນສາກົນ ສະໜາມບິນທີ່ສຳຄັນທີ່ສຸດເນາະໃນລາວ ຖືວ່າສະໜາມບິນວັດໄຕ ກະຊິຫ່າງຈາກນີ້ໄປເນາະ ປະມານ 3-4 ກິໂລເທົ່ານັ້ນທຸກຄົນ ຈາກສີໄຄນີ້ເນາະ. ຕອນນີ້ເຮົາກະມາຮອດແຖວເຂດບ້ານສີໄຄນີ້ເນາະ, ເຮົາຊິສັງເກດເຫັນວ່າເສັ້ນຖະໜົນນີ້ຍັງໃໝ່ໆເລີຍ. ຂວາມືນີ້ກະຊິເປັນໂຮງໝໍປົວຕາທົ່ງປົງ ເຂດບ້ານທົ່ງປົງທຸກຄົນ ໃນເຂດນີ້ກະຊິມີຫ້າງຮ້ານຂາຍອາໄຫຼ່ລົດ ຂາຍລົດ ຂາຍເຄື່ອງຍ່ອຍ ອຸປະກອນກໍ່ສ້າງ ສຳລັບຖະໜົນສາຍນີ້. ເຊິ່ງວ່າຖະໜົນສາຍນີ້ນີ້ ຈະເປັນສາຍທີ່ວ່າສຳຄັນຫຼາຍເນາະ ຕໍ່ການເດີນທາງເຂົ້າສູ່ຕົວເມືອງ ກະຊິມີລົດໜາແໜ້ນ. ສຳລັບມື້ນີ້ກະເປັນມື້ວັນຈັນ, ມື້ວັນຈັນມື້ນີ້ກະເປັນມື້ພັກຊົດເຊີຍເນາະ, ສຳລັບພັກຊົດເຊີຍວັນແມ່ຍິງສາກົນ ວັນທີ 8 ເດືອນ 3 ຫັ້ນເນາະ, ເຊິ່ງວ່າເພິ່ນພັກຊົດເຊີຍມື້ນີ້ກະເຮັດໃຫ້ລົດກະໂລ່ງບາງຕາແດ່ ກະເດີນທາງສະດວກສະບາຍສຳລັບມື້ນີ້. ຖ້າເປັນວັນຈັນເຖິງສຸກນີ້ຖືວ່າ ໂອ້ ເສັ້ນທາງສາຍນີ້ນີ້ຄ່ອນຂ້າງວ່າລົດໜາແໜ້ນເນາະ, ລົດຕິດ ລົດຕິດໃນເສັ້ນທາງນີ້ ເພາະວ່າເປັນເສັ້ນທາງທີ່ເດີນທາງເຂົ້າສູ່ຕົວເມືອງ ແລ້ວກະເດີນທາງອອກໄປຫຼາຍບ້ານ ຫຼາຍແຍກ ຫຼາຍມຸມຂອງວຽງຈັນ. ບາງຄົນກະເດີນທາງເຂົ້າໄປທາງຄິວລົດສາຍເໜືອ ເຂົ້າສູ່ຕົວເມືອງ, ບາງຄົນກະອາດຈະເຂົ້າທາງໜອງພະຍາ. ຈະມີສາມເສັ້ນທາງເນາະ ຖ້າຕັດເຂົ້າມາຈາກຖະໜົນສາຍເໜືອ ຖ້າເດີນທາງເຂົ້າສູ່ຕົວເມືອງເນາະ ເຂົ້າສູ່ທາງໃກ້ໆ. ຫຼັງຈາກເສັ້ນທາງນີ້ມີໂຄງການກໍ່ສ້າງເນາະ ກະຖືວ່າອາເມຊອນກະເລີ່ມມາຂະຫຍາຍສາຂາຢູ່ນີ້. ນີ້ຊ້າຍມືນີ້ກະຊິເປັນສຸວັນນີການຄ້າ ເປັນຮ້ານຂາຍເຄື່ອງໂພກະພັນ ເຄື່ອງອຸປະກອນກໍ່ສ້າງເນາະ ຄົບ ເຄື່ອງກໍ່ສ້າງເຮືອນ ຫຼືວ່າອາຄານຕ່າງໆ. ແລ້ວກະເຮົາຈະສັງເກດເຫັນເນາະ ຢູ່ໃນຖະໜົນສາຍນີ້ ກະຖືວ່າເຊເວັ່ນກະເລີ່ມມາຕັ້ງແລ້ວເນາະ, ຈະເປັນ ຖ້ານັບບໍ່ຜິດນີ້ໜ້າຈະເປັນສາຂາທີ 8 ຂອງວຽງຈັນເນາະ ສຳລັບເຊເວັ່ນເນາະ ມາຕັ້ງໃນເຂດສີໄຄແລ້ວເນາະ. ສຳລັບເຊເວັ່ນກະເລັ່ງຂະຫຍາຍສາຂາໄປທົ່ວ ເກືອບທົ່ວປະເທດແລ້ວເນາະທຸກຄົນ, ຖືວ່າຫຼວງພະບາງ ປາກເຊ ເຊໂນ ກະຖືວ່າມີແລ້ວເນາະ ເຊເວັ່ນ. ນີ້ເນາະ ຊ້າຍມືເຮົາຊິເຫັນວ່າເຂົາເຈົ້າແຕ້ມສີຂອບຖະໜົນເກາະກາງ ແລ້ວກະແຕ້ມຖະໜົນເລນເບື້ອງນັ້ນເນາະ ເລນທາງຊ້າຍມືເຮົາ ຖືວ່າເພິ່ນກະຍັງອັດທາງເສັ້ນນັ້ນໄວ້ ເພື່ອແຕ້ມຖະໜົນ ລົດກະເລີຍມາແລ່ນຢູ່ເລນດຽວກັນເນາະກັບເຮົາ. ຕອນນີ້ເຮົາກໍມາຮອດເຂດທາງໜ້າຕະຫຼາດສີໄຄແລ້ວທຸກຄົນ. ຂວາມືກໍຖືວ່າເປັນຕຶກອາຄານສີໄຄພລາຊາເນາະ, ເຊິ່ງວ່າ ແຜນເກົ່າເພິ່ນແຕ່ກ່ອນເພິ່ນຈະສ້າງເປັນສູນການຄ້າເນາະ, ແຕ່ວ່າປັດຈຸບັນນີ້ກະຖືວ່າທາງໜ້າກາຍເປັນຮ້ານບັນເທີງເນາະ, ກາຍເປັນຜັບ ເປັນແບບເທັກເນາະ. ບ່ອນກິນດື່ມ. ນີ້ກະເປັນທາງໜ້າຕະຫຼາດສີໄຄ. ຖືວ່າສະດວກສະບາຍຕາເນາະ ບາດນີ້ ຫຼັງຈາກຖະໜົນເສັ້ນນີ້ແລ້ວ. ໃກ້ຈະສຳເລັດແລ້ວທຸກຄົນ, ກະຖືວ່າຂໍສະແດງຄວາມຍິນດີກັບຊາວສີໄຄເຖິງສີເກີດເນາະທຸກຄົນ. ສຳລັບຄລິບນີ້ກະມີຢູ່ປະມານນີ້ເດີທຸກຄົນ. ບາຍບາຍ, ຂອບໃຈສຳລັບການຮັບຊົມຄລິບຈົນຈົບ.